ມື້ນີ້ນ້ຳເຜິ້ງຊື້ອັນນ່າສະໝຸນໄພກິນ ຕົ້ມກິນເພື່ອສຸຂະພາບມາໃຫ້ເນາະ. ໂດຍ ອັນນີ້ແມ່ນຂອງຫວຽດນາມເນາະ. ເຄື່ອງປຸງມັນກະຊິມີຢູ່ ສອງ ສີ່ ຫົກ ແປດ 10 12 14 ຊະນິດ. ຕົ້ມອອກມາກະຊິເປັນແບບນີ້ເນາະ. ເດ ມີອັນນ່າ ເຫັດຫູໜູ ມີໝາກທັນ ມີຮັງນົກ ແລ້ວກະມີອີ່ຫຍັງຫຼາຍໆອັນ ຄືຢາງໄມ້ນີ້ແຫຼະ ແລ້ວກະມີໝາກຫຍັງເກາະ ລຳໄຍແຫ້ງກັບໝາກອັນຫຍັງ ລູກເກດເນາະ ແລ້ວກະໝາກທັນແຫ້ງຊອຍ ມີອັນນ່າ ມີຫຍັງເກາະ ອັນນີ້ ຜົງເຈຍເນາະ ແລ້ວກະເສັ້ນ ມີຫຍັງອັນນີ້ ແລ້ວກະແມ່ນອັນນ່າ ມີຫຍັງເກາະ ເກົາກີ້ເນາະ ແລ້ວກະລູກເດືອຍ ອັນນີ້ແມ່ນໃບເຕີຍເນາະ ໃບເຕີຍເນາະ ເຂົາເຈົ້າມາໃຫ້. ອັນນີ້ກະແມ່ນຜົງດອກໄມ້ອີ່ຫຍັງນີ້ແຫຼະ ຊິມາຕົ້ມເນາະ ກັບກະນ້ຳຕານກວດ ນ້ຳຕານກວດນີ້ປະມານ 3 ຂີດນີ້ແຫຼະ. ອັນນີ້ນ້ຳໃສ່ປະມານ 2-3 ລິດເລີຍແຫຼະ ນ້ຳ. ເຮົາຊິຕົ້ມທຸກຢ່າງໃສ່ກັນເນາະ ເອົານ້ຳຕານກວດໃສ່ ມາເບິ່ງກັນເລີຍ. ເອົາທຸກຢ່າງໄປແຊ່ເນາະ ແຊ່ໄວ້ປະມານ 4-5 ຊົ່ວໂມງ ແລ້ວກະມາລ້າງໃຫ້ມັນລະອຽດ. ຫຼັງຈາກລ້າງລະອຽດແລ້ວ ເຮົາກະເອົາທຸກຢ່າງເອົາມາໃສ່ໝໍ້ເນາະ. ໃບເຕີຍນັ້ນ ເຮົາເອົາຂອງເຮົາໃໝ່ໆ ສຸກໆ ຫອມໆ ໃສ່ເລີຍກະໄດ້ເນາະ ບໍ່ຈຳເປັນເອົາຂອງເຂົາເຈົ້າກະໄດ້. ໂດຍ ເອົາມາຕົ້ມໃສ່ກັນ ຄ້ຽວປະມານ 2 ຊົ່ວໂມງເນາະ ອອກມາກະຊິເປັນແບບນີ້ແຫຼະ. ອັນນີ້ມື້ຄືນເນາະ ແມ່ແກ້ວເຮັດ ເອົາມາຊີມລອງເບິ່ງກ່ອນ ຍັງຮ້ອນໆຢູ່ໂຕນີ້ນະ. ໂດຍ ຖອກອອກມັນກະຊິເປັນນ້ຳຕົວໆແບບນີ້ ກິນດີຕໍ່ສຸຂະພາບຫຼາຍຢ່າງເນາະ ກິນແລ້ວມີແຮງ ເປັນແບບອັນເຂົາເຈົ້າວ່າຫຍັງ ຄໍລາເຈນເນາະ ແຕ່ວ່າເຮົາເຮັດເອົາ. ໂດຍ ອັນນີ້ມື້ເຊົ້າມາ ແມ່ແກ້ວເອົາໃສ່ຕູ້ເຢັນໄວ້ ຍັງບໍ່ທັນໄດ້ເອົາໃສ່ກ່ອງເທື່ອເນາະ. ມາກິນກັນເລີຍ ແຊບ ແຊ່ເຢັນແລ້ວກະແຊບໆເນາະ. ໂອເຄ ຜູ້ໃດຢາກເຮັດກະໄປເຮັດໄດ້ເດີ ສັ່ງຂອງຫວຽດນາມມາເຮັດເນາະ.